ສະບາຍດີພີ່ນ້ອງ ສະບາຍດີຍາມເຊົ້າເດີ ມາພົບພໍ້ກັນຄືເກົ່າພີ່ນ້ອງ ລ້ຽງງົວເນາະ ກະນາຕິດກັນນີ້ເພິ່ນກະແລ້ວພີ່ນ້ອງ ມື້ວານນີ້ເຮົາກະລົງມາຄືກັນ ມາລ້ຽງຢູ່ນີ້ ແຕ່ເພິ່ນຍັງບໍ່ແລ້ວ ມື້ວານນີ້ເນາະ ເພິ່ນຍັງກ່ຽວຢູ່ ຍັງຕັດຢູ່ ແລະເພິ່ນກູ້ຂຶ້ນເບິດເລີຍນະ ວານນີ້ເຮົາກະລ້ຽງງົວສະບາຍມື້ນີ້ ຄິດວ່າເພິ່ນຍັງບໍ່ແລ້ວໄດ໋ພີ່ນ້ອງເອີຍ ມາບັດນີ້ເພິ່ນວ່າກູ້ຂຶ້ນເບິດແລ້ວ ນາເພິ່ນກະໃຫ້ບັກໃຫຍ່ ກູ້ຂຶ້ນເບິດເລີຍ ເຮົາກະມາລ້ຽງເນາະ ອັນທີ່ຈິງກະຢາກປ່ອຍຢູ່ພີ່ນ້ອງ ຄັນປ່ອຍໄປກະມັນຍັງມີຢູ່ຜູ້ບໍ່ແລ້ວນາພີ່ນ້ອງ ມີຢູ່ບ່ອນສອງເຈົ້າເນາະ ຍັງບໍ່ທັນແລ້ວນາ ແຕ່ງົວເຮົາພັດມັກໄປນາເຂົາ ບັດນີ້ກະຢ້ານງົວໄປກົ້ວໄປອັນນະເຂົ້າເຂົາ ກະເລີຍຍັງລ້ຽງຢູ່ພີ່ນ້ອງເອີຍ ອີກບໍ່ດົນກະຊິໄດ້ປ່ອຍແລ້ວແຫຼະ ກະຊິສະບາຍແລ້ວແຫຼະພີ່ນ້ອງເອີຍ ຊິໄດ້ໄປຫາເງິນຫາຄຳຢູ່ບໍ່ເນາະ ຄັນວ່າບໍ່ລ້ຽງງົວກະໄດ້ໄປຢູ່ພີ່ນ້ອງ ຖ້າບໍ່ເປັນຫ່ວງຄົນໃນເຮືອນ. ແລ້ວໄຮ່ແລ້ວນາແລ້ວພີ່ນ້ອງ ສະບາຍບັດນີ້ ຊິໄດ້ໄປຫາເງິນຢູ່ບໍ່? ທີ່ວ່າຊິໄດ້ໄປນີ້ບໍ່ ຄືແບບວ່າຢ້ານເວລາແມ່ເຈັບແມ່ເປັນແລ້ວບໍ່ມີໃຜພາໄປໂຮງໝໍ ແບບຊີ້ໄດ໋ ບາດນີ້ຫາມາຍາກນຳໂຕນີ້ໄດ໋ ບາດນີ້ ແຕ່ກີ້ຫາຍາກນຳໄຮ່ນຳນາ ຍາກນຳງົວ ບັດນີ້ມາຍາກນຳແບບຊີ້ ເພາະວ່າເພິ່ນເວົ້າວ່າ ໄດ້ຍິນວ່າ ບັດຄັນໄດ້ປ່ອຍງົວນີ້ ເພິ່ນຊິໃຫ້ຂ້ອຍນະໄປເຮັດວຽກຢູ່ໂຮງງານນິຄອນ ຊິໃຫ້ໄປສະໝັກງານວ່າ ແຕ່ຄິດໄປຄິດມາກະ ເພິ່ນກະວ່າຢ້ານມັນຍາກ ກະຟັງເບິ່ງພີ່ນ້ອງ ຖ້າໄດ້ໄປແທ້ກະ ຍາມດຳນາກະຄືຊິໄດ້ອອກຄືເກົ່າຫັ້ນແຫຼະ ມັນບໍ່ມີຜູ້ລ້ຽງງົວນີ້ ຄືຊິ ນີ້ຫຍ້າບໍ່ອຶດ. ກະຟັງເບິ່ງພີ່ນ້ອງ ຊິເປັນແບບໃດ ກັບອີກຢ່າງຊາວມາຊາເພິ່ນວ່າ ເຂົາກຳລັງຮັບເອົາຄົນ ຢ້ານເຂົາຢຸດຮັບໃນກະປານນີ້ ຖ້າເຮົາໄປອັນ ແບບຖ້າໄດ້ປ່ອຍງົວ ເຜື່ອໄດ້ປ່ອຍງົວ ຢ້ານເຂົາຢຸດຮັບຄົນ ເຮົາກະຄືຊິບໍ່ໄດ້ໄປ ຖ້າເຂົາບໍ່ຢຸດ ເຮົາກະໄດ້ໄປ ກະຫາເງິນຫາຄຳແຫຼະພີ່ນ້ອງ ເຮັດໄດ້ຊະ ອາຍຸກະເຖົ້າລົງນັບມື້ແຫຼະ ຍັງບໍ່ມີເງິນບໍ່ມີຄຳ ຍັງຊິແບມືຂໍພໍ່ຂໍແມ່ ພໍ່ແມ່ກະຊິເອົາມາແຕ່ໃສເຖົ້າແຫຼະ ພໍ່ແມ່ກະທຽວແຕ່ອອດໆແອດໆ ປົວເພິ່ນເອງກະຍັງຊິບໍ່ພໍແລ້ວ ເງິນກະໄດ້ ຈັບໜ້າຍຸບຫຼັງ ຍຸບຫຼັງຍຸບໜ້າຢູ່. ເຮີ້ຍ ມື້ນະກະໄປກວດໄປເຊັກເບິ່ງເບົາຫວານເມື່ອຍ ເບົາຫວານຂຶ້ນ 400 ບໍ່ແມ່ນຂຶ້ນນະ ຕັ້ງມັນບໍ່ລົງ ໄປເຊັກແລ້ວຕັ້ງແຕ່ອັນກ່ອນລົງນານະ 400 ກວ່າ ບັດນີ້ຈົນແລ້ວກິນເຂົ້າ ຍັງ 400 ຢູ່ ມັນບໍ່ລົງ ເພິ່ນເມື່ອຍ ຄືຊີ້ແຫຼະ ຄັນວ່າຊິໄປວຽກໄປງານກະຢ້ານບໍ່ມີຄົນພາລາວໄປຫາໝໍ ເອື້ອຍກະໄປທຳງານ ບໍ່ມີໃຜນະ ນ້ອງກັບອ້າຍກະຢູ່ໄທ. ເຮີ້ຍ ລ້ຽງງົວພີ່ນ້ອງ ລ້ຽງໄປນີ້ແຫຼະ ໃຫ້ຂາຍເພິ່ນກະບໍ່ຂາຍ ໄດ້ແຕ່ລ້ຽງ. ເຫັນບໍ່ພີ່ນ້ອງ ເລັມກິນລູກເຂົ້າ ນີ້ ນີ້ລູກເຂົ້ານີ້ ເທື່ອລະເສັ້ນ ເທື່ອລະເສັ້ນ ຄືຊິອີ່ມແລ້ວເນາະ. ຫຍ້າຕາມຄັນນະເຕັມອິ່ງເຕັ້ງ ແຕ່ຂ້ອຍມັກ ມັນບໍ່ແຊບ ຊ່ຳລູກເຂົ້າຂຶ້ນໃໝ່ ມັນອ່ອນ ມັນຫວານ ເພິ່ນວ່າ. ຫຍ້າຕາມຄັນນະຊິອຶດຫຍັງຫະ ຂ້ອຍບໍ່ກິນ. ປ້ານາໄກ່ນີ້ເພິ່ນກໍວ່າເພິ່ນປ່ອຍມື້ນີ້ໄດ໋ງົວພີ່ນ້ອງເອີຍ ເພິ່ນປ່ອຍມື້ນີ້ເພິ່ນວ່າ ແຕ່ງົວລາວມັນກໍບໍ່ຄ່ອຍໄປທາງເຂົ້າເພິ່ນຍັງບໍ່ແລ້ວນະ ມັນຂຶ້ນປ່າອ້ອຍພຸ້ນ. ງົວເຮົານີ້ຕິແຕ່ບໍ່ປ່ອຍນີ້ແລ່ນໄປໃສ່ເຂົ້ານີ້ແຮງຊິຫົວຍິ້ມເປີ້ຍຍິ້ມເປີ້ຍ ຢ້ານເຂົາພັນເພິ່ນຫັ້ນແຫຼະພີ່ນ້ອງເອີຍ. ຢ້ານເຂົາພັນເຂົາອັນນັ້ນໄດ໋ເນາະ ເຂົາຫຶ່ນ ອາດຈະວ່າງົວ ເຂົ້າຍັງບໍ່ແລ້ວກໍພາກັນປ່ອຍງົວ ແລ້ວເຂົາມາຄ້ອນເຂົາໝອກ ພັດຊິປາດໂທ້ ຊິວ່າແນວໃດ ເອົາຜິດເຂົາກໍບໍ່ໄດ້ອີກ ໂຕໄປປ່ອຍງົວກິນເຂົ້າເຂົາ ອົດລ້ຽງໄປກ່ອນຈັກສີ່ຫ້າມື້ພີ່ນ້ອງ ເພາະວ່າເດີ່ນມັນກໍກວ້າງ ແລະເຮົາກໍບໍ່ເມື່ອຍປານໃດດອກ ມັນກວ້າງແລ້ວ ບ່ອນລ້ຽງເຮົາກວ້າງແລ້ວ ຖ້າຮອມຄືເມື່ອກ່ອນກໍເມື່ອຍຫັ້ນແຫຼະ ລັດໃຕ້ລັດເໜືອ ອັນນີ້ມີແຕ່ນັ່ງລັດໃນຮົ່ມ ບໍ່ໃຫ້ເພິ່ນໄປໄກ ໃຫ້ເພິ່ນຢູ່ແຕ່ບ່ອນເຮົາໃຫ້ເພິ່ນຢູ່ນີ້ແຫຼະ ເພາະວ່າຊ່ວງນີ້ກະຊິສະບາຍແລ້ວແຫຼະພີ່ນ້ອງເອີຍ ອົດເອົາອີກ ອົດເອົາອີກ ບອກໂຕເອງ ອົດ ອົດ ອົດອີກສັກສີ່ຫ້າມື້ກໍຄືຊິແລ້ວແຫຼະ ໃຈເພິ່ນໃຈໂຕ ທີ່ເຂົາທີ່ເຮົາ ພຸ້ນ ງົວມາຫຼາຍແລ້ວທາງນັ້ນ ງົວເຈົ້າຂອງນາເພິ່ນປ່ອຍລົງມາແລ້ວພີ່ນ້ອງ ເພິ່ນກູ້ເຂົ້າ ກະໄດ້ເຫື່ອໄດ້ແຮງຍ້ອນແລ້ວເດ້ພີ່ນ້ອງເອີຍ ເພິ່ນອັນນັ້ນ ມີລູກສາວກັບຫຼານສາວເນາະ ກະໄດ້ໃຊ້ແຮງເລີຍ ປະມານຮອດບໍ່ 10 ປີນີ້ ກະໄດ້ລ້ຽງງົວລ້ຽງຫຍັງຊ່ອຍກັນເລີຍ. ຫຼັ່ງມາໂລດໄດ໋ ຄັນວ່າມີງົວຄົນມາພານເລີຍ ຊິບໍ່ຢູ່ກິນບໍ່? ລຸນ ໂລດແມ່ ໂອ້ຍ ກິນນະຄັນນີ້. ຕະບະກວ່າຊິຢາກຢູ່ ຊິປົບແລ້ວໄດ໋ ກິນແມ່ຄ້ອນແລ້ວຊະໜ້ອຍ. ຫຼົບແມ່ ຫຼົບແມ່. ໂອ້ຍ. ສາວນ້ອຍລ້ຽງງົວ ຊິຂຶ້ນແລ້ວແຫຼະພີ່ນ້ອງ. ງົວເພິ່ນກໍຫຼາຍຫຼາຍ. ໂທ້ ໃຫ້ຂຶ້ນ ມັນຍັງຊິໂກຍໄປທາງໃໝ່ຢູ່ ອັນນີ້ກະ. ມັນກໍຢາກຂຶ້ນໄປນຳໝູ່. ເຂົາມາເອົາໝາກກະທຸນຫະ ຊິລັດຊິແພ້ມັນບໍ່? ອັດໜ້າອັດຕາຢູ່. ໄລ່ເມືອກ່ອນ ຂ້ອຍກະຊິຂຶ້ນແລ້ວແຫຼະ. ໂອ້ຍ ແມງມັນ ເອົາບໍ່ໄດ້. ສຳລັບຄລິບນີ້ກະຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ຊິໄລ່ຂຶ້ນແລ້ວເດ້ນີ້. ລົມມາ.